ດີໃຈບໍ່? ໃກ້ເລີຍເດ້ ດີໃຈແຮງ. ຂ້ອຍຄິດວ່າບໍ່ມີແລ້ວຕິເສົານີ້. ມີ ແຕ່ວ່າເພິ່ນຍັງສັ່ງໃຫ້ຢູ່ ແຕ່ກະຊ້າແດ່ເນາະ. ໂດຍ. ສັງເກດເບິ່ງພີ່ນ້ອງ ເພາະວ່າຍັງໃໝ່ໆເລີຍ ປູນຍັງບໍ່ທັນແຫ້ງຄັກຊ້ຳ ພີ່ນ້ອງເນາະ. ເປີດຄລິບເປີດພາບມາກະຢູ່ເຮືອນຊານບ້ານຊ່ອງຂອງນ້ອງໃຈດີຄືເກົ່າ ພີ່ນ້ອງເນາະ ມາຮັບບ່າເສົາ ຫຼືວ່າຕີນເສົາບ້ານເຮົາ ພີ່ນ້ອງເນາະ. ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບຂອງເພິ່ນເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ທີ່ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງເພິ່ນເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ເນາະ ທາງບ່າວຕູນໄດ້ສັ່ງບ່າເສົາມາຮຽບຮ້ອຍແລ້ວ ພີ່ນ້ອງເນາະ. ຖ້າຫຼາຍມື້ ພີ່ນ້ອງເນາະ ກວ່າຊິເຂົ້າມາ ເສົາເກົ້າຕົ້ນ ພີ່ນ້ອງ ເປັນບ່າປະກົບຈັ່ງຊີ້ເດີ ພີ່ນ້ອງເດີເນາະ. ແບບສະໄຕລ໌ດຽວກັບບ້ານສາວອອນ ແລ້ວກະບ້ານນ້ອງມາຍ ນ້ອງທາຍ ວ່າຊັ້ນຊະເນາະ. ແລ້ວກະຫາມື້ຫາວັນຕັ້ງເສົາເອກເສົາໂທ ຫຼືວ່າຍົກເສົາບ້ານ ແລ້ວກະນັດຊ່າງ ພີ່ນ້ອງເນາະ. ເພາະວ່າທາງອາຈານລາວເພິ່ນມີງົບຄ່າຊ່າງ ແລ້ວກະຄ່າໄມ້ໂຄງສ້າງຫຼັກໆເນາະ ທາງເຮົາ ທາງບ່າວຕູນເນາະ ທາງບ່າວບຸນບ້ານປ່າ ແລ້ວກະທາງບ່າວເພິ່ງເຄີຍຫຼ້າ ຕູນມີຢູ່ 6 ລ້ານປາຍ ທາງບ່າວເພິ່ງມີຢູ່ 7 ລ້ານ ທາງບ່າວບຸນບ້ານປ່າມີຢູ່ 4 ລ້ານ ພີ່ນ້ອງເນາະ. ແລ້ວກະຊິພາກັນນີ້ແຫຼະ ຊື້ອຸປະກອນເນາະ ໃນສ່ວນທີ່ວ່າມັນກະຍິກກະຍ່ອຍ ຫຼືວ່າເປັນບານປະຕູບໍ່ ບານປະກົບບໍ່ເນາະ ຫຼືວ່າເປັນລູກຕິ່ງບໍ່ເນາະ ກະໃນສ່ວນນັ້ນ ພີ່ນ້ອງເນາະ. ແລ້ວກະມີປ້າລຸງ FC ເພິ່ນຄອມເມັນເຂົ້າມາວ່າ ງົບບ່າວເພິ່ງ 7 ລ້ານນີ້ເນາະ ວ່າຊິໃຫ້ເທພື້ນດີບໍ່ ເພິ່ນວ່າ. ອັນນັ້ນກະດີຄືກັນ ພີ່ນ້ອງເນາະ ກະຖ້າລຸ້ນເບິ່ງ ພີ່ນ້ອງເນາະ. ຖ້າວ່າມັນບໍ່ພໍສ່ວນໃດ ເຮົາກະຕື່ມໃສ່ສ່ວນນັ້ນ ພີ່ນ້ອງເນາະ. ຖ້າວ່າມັນເຫຼືອມາເນາະ ຄືຊິເຫຼືອຢູ່ດອກ ຍັງຫຼາຍຄົນຢູ່ ພີ່ນ້ອງເນາະ. ເອົາ ຖ້າຟັງເບິ່ງວ່າຊິໄດ້ເທພື້ນໃຫ້ນ້ອງເພິ່ນຫຼືບໍ່ ພີ່ນ້ອງເນາະ. ເອົາ ຝົນກະຊິຕົກແລ້ວນີ້ກະໄດ້. ຖ້າເບິ່ງ ຫວ່າງທ່ຽງນີ້ ພີ່ນ້ອງ ຫວ່າງ 11 ໂມງທ່ຽງນີ້ແຫຼະ ທາງບ່າວເພິ່ງເຂົ້າມາເນາະ ຝົນຟ້າອາກາດກະຕົກລົງມາເນາະ ປົບເມືອສາກແບັດຊິກ່ອນ ພີ່ນ້ອງເນາະ. ເຮົາຊິກັບມາຕອນຄ່ຳໆເນາະ ຄ່ອຍຄ່ຳລົງແລງກະຄ່ອຍທະຍອຍກັນອອກເຂົ້າມາ ແລ້ວກະຊິເຂົ້າເມືອບ້ານນ້ອງປັອບອີກເທື່ອໜຶ່ງ ພີ່ນ້ອງເນາະ. ອັບເດດເບິ່ງນຳກັນ ພີ່ນ້ອງເນາະ. ເອົາ ຈັ່ງໃດກະຖ້າເບິ່ງນຳກັນຕື່ມອີກ ພີ່ນ້ອງເນາະ. ໄປ ພີ່ນ້ອງເນາະ ເອົາ ຕັດພາບມາເບິ່ງທາງບ້ານນ້ອງແຕງຈິງ ພີ່ນ້ອງເນາະ. ອໍ ໂທ້ ທາງບ່າວເພິ່ງກະບໍ່ໄດ້ອັບເດດໃຫ້ເບິ່ງແຕ່ດົນແລ້ວ ພີ່ນ້ອງເນາະ. ຕັດພາບມາໃຫ້ເບິ່ງບາດນີ້ ສະຫວາດສະເຫວີຍ ພີ່ນ້ອງເນາະ ນ້ຳໄຫຼໄຟສະຫວ່າງ. ໂດຍ ສະບາຍດີແມ່ນ້ອງແຕງຈິງເພິ່ນ ພີ່ນ້ອງເນາະ. ເອົ້າ ມີເລີກງາມຍາມດີ ມື້ສັນວັນດີ ມື້ສີວັນງາມ ຂຶ້ນເຮືອນໃໝ່ມື້ໃດເອື້ອຍ? ມື້ວັນທີ 21. ໂອ້ ເດືອນນີ້ເນາະ. ໂດຍ ຍັງຈັກມື້ ຍັງສີ່ມື້ປານນັ້ນ. ໂອ້ ສີ່ມື້. ໂດຍ ຊື້ໝູຕາມຕະຫຼາດ. ໂອ້ ໂດຍເນາະ ເອົາ ບໍ່ຈຳເປັນຕ້ອງອັນນັ້ນກະໄດ້ ເອົາເລັກໆນ້ອຍໆ ພໍຢູ່ພໍກິນເລີຍເນາະ. ໂດຍ ແບບວ່າຊື້ເຄື່ອງຕາມຕະຫຼາດເອົາແລ້ວມາຈ້ຳ. ໂອ້ ໂດຍ ແມ່ນເລີຍ ໂດຍເນາະ ເຮົາບໍ່ຕ້ອງ ເອົາສ່ຳນີ້ແຫຼະເນາະ. ທາງໄດ້ຍິນທາງເພິ່ນໂອ້ລົມກັນເນາະ ຜູ້ໜຶ່ງກະຢາກກິນອັນນັ້ນ ຜູ້ໜຶ່ງຢາກກິນອັນນີ້ ພີ່ນ້ອງເນາະ. ກະຖືວ່າເປັນສີສັນແຊວໆກັນຫຼິ້ນໄປອີກ ພີ່ນ້ອງເນາະ. ຄັນວ່າມີເຈົ້າບໍ່ຍາກດອກເນາະ. ໂດຍ ຢາກໃຫ້ມ່ວນ ໃຫ້ໝູ່ມ່ວນຢູ່ໃນເຮືອນມາຫຼັງໃໝ່ນະ. ໂດຍເນາະ. ປ້າ ປູກະເບື້ອງອີກ ທາງໃນເດ້ ສະຮອດໃສເລີຍ? ທາງໃນຄັບ ເຮົາຍັງບໍ່ທັນໄດ້ໃຊ້. ໂດຍ ໂດຍ. ມື້ອື່ນລາວພັກ. ໂອ້ ວັນອາຈານເພິ່ນພັກອີກ. ໂອ້ ສີ. ໂອ້ ວ່າທາສີກ່ອນ. ເພິ່ນຊິທາສີອີກບໍ່? ເລືອກແລ້ວບໍ່ສີ? ເລືອກແລ້ວ. ໂອ້ ໂດຍ ໂດຍເນາະ. ອໍ ໂດ ຕົ້ນສອກຕົ້ນເສົາກະງາມຄັກຊ້ຳເນາະ. ອັນນີ້ຍັງບໍ່ທັນແຫ້ງຄັກໃດ໋ນີ້ ຟ້າວຢຽບໄດ໋ນີ້ເນາະ. ນ້ອງແຕງຈິງເພິ່ນໄປໃສແຫຼະ? ລາວໄປກິນໄກ່ຢູ່ນຳເພິ່ນ. ໂອ້ ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເນາະ ຕັດພາບມາທາງນ້ອງໃຈດີ. ສະບາຍດີລະ. ໄດ້ຫຍັງມື້ນີ້ ໄດ້ຫຍັງມາແລ້ວ? ໃຫ້ພາລາບ່າວໄປເບິ່ງຢູ່ ໄປໃສນະ? ເອົ້າເນາະ ເພິ່ນຈະດີກະເລີ່ມຕົ້ນແລ້ວເນາະ. ໄປໆ ຍັງບໍ່ໄດ້ແລ້ວ ຍັງງາມປານນີ້ລະຕິ. ເນາະ. ຖ້າແລ້ວມັນທຳໄດ້ບໍ່? ວ້າ ໂຕນີ້ພີ່ນ້ອງເນາະ ຍັງໃໝ່ໆເລີຍ ໃໝ່ໆຢູ່ ໜຶ່ງ ສອງ ສາມ ສີ່ ຫ້າ. ເນາະ ຫົກເສົາທີ່ວ່າເພິ່ນເຮັດໃຫ້ໃໝ່ ມີຢູ່ແລ້ວນະສາມ ມັນອັນແດງໆຂຶ້ນເດ້ພີ່ນ້ອງ ເພິ່ນກໍເທໃຫ້ໃໝ່ເນາະ. ເພິ່ນກໍເລັ່ງມືໃຫ້ຂະໜາດເລີຍເນາະ. ປາໂທ້ ໃກ້ແລ້ວບາດນີ້ເນາະ ມີແຕ່ວ່າ ມີແຕ່ວ່າຊິຫາມື້ຫາວັນບາດນີ້ເນາະ ນ້ອງໃຈດີ. ເນາະ ເອົາ ໃສ່ຕະກູ ຕະກູ ຕະກູນີ້ ເອົາ ໂອ້ ເນາະ. ເສົາລະເທົ່າໃດ ທາງບໍ່ຕູນແຈ້ງໃຈບໍ່ລະ? ເສົາ 70 ໂດຍ ເນາະ ຫົກເຈັດ ຫົກເຈັດເທົ່າໃດ 76 ຕົກເລກ ມາເບິ່ງກໍໄດ້ບາດນີ້ເນາະ ບາງສູດບໍ່ຈົບບາດນີ້ ແຕ່ເຫິງໆແລ້ວກໍໄດ້ເນາະ 97 7 ບວກ 7 14 ບໍ່ 9 97 97 97 63 6 ລ້ານ 3 ບາດນີ້ ເອີຍ 630,000 ພີ່ນ້ອງເນາະ 97 63 630,000 ກີບເນາະ. ຄ່າສົ່ງຄ່າຫຍັງເພິ່ນກະບໍ່ຮູ້ນຳທາງບໍ່ຕູນເພິ່ນພີ່ນ້ອງເນາະ. ເອົາ ມີແຕ່ຫາມື້ຫາວັນ ຖ້າທາງອາຈານເພິ່ນພຸ້ນແຫຼະບາດນີ້ເນາະ ທາງອາຈານເພິ່ນມີງົບກ້ອນໃຫຍ່ຢູ່ນຳເພິ່ນພີ່ນ້ອງເນາະ ກໍມີແຕ່ວ່າຖ້າເພິ່ນມາແລ້ວກໍໃຫ້ເພິ່ນມາເບິ່ງວ່າຊິເອົາມື້ໃດເນາະ. ພຸ້ນແຫຼະ ຊິໄດ້ຕັ້ງຫຍັບໆໄປທາງຊ່ວງນັ້ນພີ່ນ້ອງເນາະ ພຽງກັນຕະໝ່ອມຢູ່ເດ້ນີ້ກໍໄດ້ ເອົາໄປຊ່ວງນັ້ນເນາະລະເນາະ. ປຶບ ຫັນໜ້າອອກທາງ ກໍໄວ້ເດີນທາງເຂົ້າເນາະ. ດີໃຈບໍ່? ໃກ້ເລີຍເດ້ ດີໃຈແຮງ. ເຂົາຄິດວ່າບໍ່ມີແລ້ວຕີນເສົານີ້ ມີ ແຕ່ວ່າເພິ່ນຍັງສັ່ງໃຫ້ຢູ່ ແຕ່ກໍຊ້າແດ່ເນາະ. ໂດຍ ສັງເກດເບິ່ງພີ່ນ້ອງ ເພາະວ່າຍັງໃໝ່ໆເລີຍ ປູນຍັງບໍ່ທັນແຫ້ງຄັກຊ້ຳເນາະ. ນີ້ມີໃໝ່ ສອງ ສີ່ ຫົກເສົາ ອັນເກົ່າໆທີ່ເພິ່ນມີຢູ່ແລ້ວນະ ສາມນີ້ ສາມອັນນີ້ເນາະ. ເພາະວ່າບ່າປະກົບນີ້ເພິ່ນບໍ່ຄ່ອຍເຮັດ ບໍ່ຄ່ອຍຊື້ກັນຫຼາຍພີ່ນ້ອງເນາະ ໃນຕະຫຼາດທາງນີ້ ເພາະວ່າເພິ່ນນິຍົມແຕ່ວ່າເສົາຂຽງຕັ້ງເລີຍນະ ເສົາສືບໂລດ ແລ້ວກໍເອົາເສົາຕັ້ງໃສ່ເນາະ. ຄືອັນນີ້ເປັນບ່າປະກົບປຶບ ແລ້ວກໍເອົາສະກູໃຫຍ່ຈັບ ແລ້ວກໍຍິງເອົານັອດຂັນເຂົ້າໄປໃຫ້ມັນແໜ້ນເນາະ. ຄືງຽບແທ້ລະມື້ນີ້ ພາກັນໄປໃສເບິດມື້ນີ້? ນ້ອງກອງມີເພິ່ນໄປໃສຄືບໍ່ເຫັນ? ສາວ ນັ້ນລາວຊັກເສື້ອຜ້າ ລາວນັ້ນລາວໃສ່ເສື້ອຜ້າຢູ່ໃນກະຕ່າ. ທາງບ້ານນ້ອງ ຕອນເຊົ້ານະ ນ້ຳມັນຕັນ ນ້ຳມັນຕັນ. ໂດຍ ພາກັນຂຶ້ນໄປພູພຸ້ນແລ້ວໄປເບິ່ງບໍ່? ບໍ່ໄດ້ຂຶ້ນບໍ່? ໄປໃສ? ຂຶ້ນໄປເຮັດໃຫ້ນ້ຳມັນໄຫຼນະ. ໂດຍ ຕອນນີ້ມັນໄຫຼແລ້ວ. ເນາະ ເຮົາເຂົ້າມາກະເລີ່ມຕົ້ນທີ່ນ້ອງລ້ຽງພີ່ນ້ອງເນາະ ເວົ້າເຖິງອັນ ເອົາມາແລກທັງນ້ອງລ້ຽງໄດ້ລົດຈັກກ່ອນໝູ່ພີ່ນ້ອງເນາະ 13 ລ້ານປາຍເນາະ. ຕໍ່ມາກະເປັນນ້ອງໃຈດີ ເອີຍເນາະ ຂໍໂທດຂໍອະໄພພີ່ນ້ອງ ນ້ອງແຕງຈິງ ເຮືອນຊານບ້ານຊ່ອງ ທາງອາຈານລາວເພິ່ນມາໂປະໃຫ້ບາດດຽວເລີຍເນາະ. ຕໍ່ມາແລ້ວກໍເປັນທາງນ້ອງກອງມີເນາະ ຕອນນີ້ກຳລັງສ້າງຄອກໝູເນາະ ແຕ່ວ່າເພິ່ນຍັງບໍ່ໄດ້ໄປອັບເດດຢູ່ ຄອກໝູເພິ່ນກໍໄດ້ເນາະ ວ່າເປັນແນວໃດ ໄປສ່ອງເບິ່ງຢູ່ພີ່ນ້ອງ ແຕ່ວ່າບໍ່ໄດ້ອັບເດດລົງຊ່ອງໃຫ້ພໍ່ລຸງເບິ່ງພີ່ນ້ອງເນາະ. ແລ້ວກໍຕໍ່ມາກໍເປັນນ້ອງໃຈດີເນາະ ເອົາເນາະ ກໍຖ້າລໍລຸ້ນເບິ່ງນຳກັນອີກວ່າຊິຂຶ້ນມາຮູບຮ່າງແບບໃດ ຮູບແບບແບບບ້ານນ້ອງອາເຈືອງເພິ່ນພີ່ນ້ອງເນາະ ແບບບ້ານນ້ອງອາເຈືອງເລີຍເນາະ ໂມເດີນ ໄມ້ ເສົາໄມ້ໂຕນີ້ເນາະ ແຕ່ວ່າບ້ານນ້ອງອາເຈືອງເປັນເສົາປູນ ງາມຄືກັນພີ່ນ້ອງເນາະ ທໍ່ແຕກຕ່າງແຕ່ເສົາເນາະ. ເອົາ ກໍນັດມື້ນັດວັນກັບຊ່າງມາ ແລ້ວກໍໃຫ້ເພິ່ນມາກົບໄມ້ ຊອຍໄມ້ເນາະ ຕ້ອງຖ້າຟັງສະເປັກໄມ້ກ່ອນເນາະ. ລະຫວ່າງອາຈານລາວກຳລັງຊິຂຶ້ນມານີ້ແຫຼະ ເພິ່ນກໍໜ້າຊິມາສົ່ງໄມ້ໃຫ້ພີ່ນ້ອງເນາະ ເພາະວ່າເພິ່ນຊິໂອ້ລົມກັບທາງອາຈານລາວພີ່ນ້ອງເນາະ ອາຈານລາວກໍຊິສັ່ງໄມ້ມາໃຫ້ ໜ້າຊິເອົາລົງພຸ້ນເນາະຫຼະເນາະ ໃຫ້ທາງຊ່າງເພິ່ນກາງຜ້າບັດຂຶ້ນປຶບ ແລ້ວກໍເຮັດຫ້າງກົບໄມ້ຢູ່ຫັ້ນ ເສດຂີ້ເລື່ອຍກວາດລົງລຸ່ມພຸ້ນເນາະ. ເອົາ ຕົກໃຈນະ ບ່າວກໍຕົກໃຈຄືກັນ ເອີຍເນາະ. ໂຕ ໂອ້ ຕູ້ ປ້າ ນີ້ງາມເນາະ ຕູ້ເສື້ອຜ້າບໍ່? ຢາກໄດ້ບໍ່? ບໍ່ ໂຕເຂົາຂາຍແຕ່ກ່ອນບໍ່ງາມ ຂ້ອຍເຫັນໂຕນີ້ ໂຕນີ້ງາມກວ່າ. ງາມບໍ່? ງາມ. ປັນຕູ້ເສື້ອຜ້າ ແຕ່ກ່ອນນະບໍ່ງາມ ເປັນໄມ້ຢູ່ແຕ່ກ່ອນ ອັນນີ້ເປັນອາລູມິນຽມເນາະ. ໂອ້ຍ ບໍ່ກ້າໄປຖາມເດ້ ຂ້ອຍກໍໄດ້ວ່າຈັກຊິໜ່ວຍເທົ່າໃດ ບໍ່ມີເງິນຊື້ເພິ່ນເນາະ. ເຮີງໆ ເຫັນເພິ່ນຜ່ານມາເທື່ອໜຶ່ງໄດ໋ ນີ້ກໍໄດ້ ເຫັນບໍ່? ມື້ນັ້ນກໍລາວພາມາ ແບບວ່າເພິ່ນຊິມາແຖວເຂດຊາຍແດນ ແລ້ວກໍຂຶ້ນໄປພັກຢູ່ພຸ້ນຈັກມື້ສອງມື້ ແລ້ວກໍເລາະໄປຕາມໝູ່ບ້ານ ແລ້ວກໍອອກມາພັກບ່ອນເກົ່າ ແລ້ວກໍເລາະອີກ ແລ້ວກໍກັບເມືອລົງໄປບ້ານອື່ນເມືອງອື່ນອີກ ຈັ່ງຊີ້ນະພີ່ນ້ອງເນາະ. ຄັນບໍ່ຊັ້ນແລ້ວເພິ່ນກໍຊິມີໂຮງງານບ່ອນແຖວຊາຍແດນ ແລ້ວກໍຂີ່ເລາະວົນແຖວນີ້ເນາະ ແລ້ວກໍເລາະໄປຕາມໝູ່ບ້ານເນາະ. ເພິ່ນກໍຄ່ຳໃສ່ນອນຫັ້ນຄືກັນ ລົດຂາຍຕູ້ນີ້ ລົດຂາຍຕູ້ສະໄໝນີ້ຂາຍໄດ້ ມັນຖືກນ້ຳແລ້ວມັນບໍ່ເປື່ອຍ. ລົດຂາຍຕູ້ເປັນໄມ້ອັດແຕ່ກີ້ອະ ຖືກນ້ຳບໍ່ໄດ້ ເປື່ອຍຜຸພັງດອກເບິດເລີຍ. ອັນນີ້ແບບທົນນ້ຳທົນຝົນ ອັນນີ້ຫັ້ນ ເຫັນບໍ່? ເປັນຕູ້ກະຈົກ. ຮະ? ຂາຍໂທລະສັບບໍ່? ໂອ້ ເພິ່ນມາຖາມຊື້ໂທລະສັບ. ຂາຍໂທລະສັບໜ່ວຍໜຶ່ງ 300 ບໍ່ ມື້ກີ້ນີ້ເພິ່ນເວົ້າ? ບໍ່ຮູ້ ບໍ່ໄດ້ຍິນບໍ່? ບໍ່ໄດ້ຍິນ ບໍ່ໄດ້ຍິນບໍ່? ໄດ້ຍິນຄືວ່າໜ່ວຍໜຶ່ງ 300 ລະວະ. ບໍ່ໄດ້ຍິນ ແຕ່ວ່າຂາຍ ເຈົ້າຂາຍໂທລະສັບບໍ່? ບໍ່ໄດ້ຍິນ. ຊື້ໂທລະສັບເກົ່າໜ່ວຍໜຶ່ງ 300 ພຸ້ນບໍ່? ໂອ້ ໄປຫາເກັບມາຂາຍກ່ອນພີ່ນ້ອງເນາະ ຈັກອັນ ມື້ລະສາມໜ່ວຍ ກໍໄດ້ມື້ລະ 900 ເລີຍພີ່ນ້ອງເນາະ. ໂທລະສັບເກົ່າພັດບໍ່ມີບາດນີ້ ມີໜ່ວຍດຽວນີ້ຊ້ຳ. ອັນນີ້ກໍໂທລະສັບເກົ່າ ເພິ່ນບໍ່ຊື້ບໍ່ ຈັກ 400 ໄປ ຊິຂາຍໃຫ້ເພິ່ນເນາະ. ຖ້າ 400 ຊິເອົາໃສ່ຖ່າຍຄລິບບາດນີ້ເນາະ. 400 ເທົ່າໃດ? 400 ບາດນີ້. ເທົ່າໃດ? ສີ່ ຫົກ ສີ່ ກໍ 24 240,000 250,000. 250,000 ວ້າ ຄືບໍ່ເອົາ ແຕ່ກ່ອນຂາຍກັບເກົ່ານະ 30 ພັນ. ເອົ້າ ລາວໄດ້ຍິນເພິ່ນເວົ້າມື້ກີ້ໜ່ວຍໜຶ່ງ 300 ວ່າ. ໄດ້ຍິນແທ້ບໍ່? ແມ່ນ ຄືວ່າ 300 ກີ້ນີ້ແຫຼະເນາະ. ມີບໍ່? ໂທລະສັບເກົ່າຈະມີບໍ່? ໂທລະສັບຮ້າງນະ. ໂອ້ ເຂົາຂາຍຕອນນັ້ນ 30 ພັນ. ແມ່ນບໍ່ ລະບ່າວໄດ້ຍິນຜິດບໍ່ ສຳມື້ກີ້ນີ້ ຄືວ່າໜ່ວຍໜຶ່ງ 300 ເພິ່ນວ່າພີ່ນ້ອງເນາະ. ເອົ້າ ຊິໃຫ້ນ້ອງໃຈດີເພິ່ນນະ ລະບ່າວໄດ້ຍິນຜິດບໍ່ຈັກເນາະ. ບໍ່ ລາວເປັນຫວຽດ ລາວບໍ່ຂາຍເງິນບາດດອກເນາະ. ລາວເປັນຫວຽດ ລາວຊິຊື້ເປັນເງິນບາດໄດ້ໃດເນາະ. ເອົາ ໂອ້ຍ ຝົນຕົກເນາະ. ເຂົ້າມາບ້ານນ້ອງໃຈດີເພິ່ນສອງລອບ ມື້ນີ້ກໍຝົນຕົກອີກແລ້ວຫຼາຍເອີຍ. ເຮັດໄດ້ບາດນີ້ ປຽກຕອນຢອດອີກຂ້ອຍ. ອ້າວ ຂ້ອຍວ່າຊິໄປອີກຢູ່ເຮືອນລາວ ຂ້ອຍເຮັດໄກ່ເດ້. ອໍ ຊິໄປພ້ອມອ້າຍເລີຍບໍ່? ອໍ ຈະເອົາລົດມາເລີຍເນາະ. ໂອ້ ປະນ້ອງລຽງ ນ້ອງລຽງກັບນ້ອງເຕັງ ເຕັງຈິງເພິ່ນໄວ້ຢູ່ພຸ້ນເນາະ. ໂດຍ. ໂອ້ ໂດຍ ໂດຍ. ຍັງບໍ່ໄດ້ກິນເຂົ້າແຕ່ເຊົ້າ. ເຈົ້າຍັງບໍ່ໄດ້ກິນເຂົ້າບໍ່? ໄດ້ຍິນສຽງນ້ອງເພິ່ນຢູ່ພີ່ນ້ອງເນາະ ທາງບ່າວເຜິ້ງເມືອສາກແບັດໂທລະສັບ. ໄກ່ໃຕ້ນ້ຳ. ຫຶ? ໄກ່ໃຕ້ນ້ຳ. ໂອ້ ບໍ່ຮູ້ໄກ່ໃຕ້ນ້ຳ. ອ້າວເນາະ ໄກ່ກໍຊິຢູ່ໃນໝໍ້ ນ້ຳກໍຊິຕັ້ງໄວ້ຢູ່ເທິງໄກ່. ອ້າວ ຕ່າງກັນ. ຮະ? ບໍ່ຮູ້ ໄກ່. ດຽວຊິພາມືຊີມເບິ່ງພີ່ນ້ອງເນາະ ເນາະ. ພໍດີທາງນ້ອງແຕງຈິງກັບນ້ອງລຽງເພິ່ນຖ້າຊ່ອຍລຸງມື ລຸງເຮີມຢູ່ເຮືອນຢູ່. ຍັງເຮັດ ກຳລັງຄ້າງໄວ້ ຕ້ອງປະໄວ້ດົນໆ ແລ້ວມັນຈັ່ງກິນແຊບ. ເນາະ ຫິວເຂົ້າແລ້ວ ຂ້ອຍເບິ່ງລາວຢູ່ເນາະ ລາວຫິວເຂົ້າແລ້ວ ລາວຢາກກິນເຂົ້າແລ້ວ. ຍັງບໍ່ໄດ້ກິນເຂົ້າຊ້ຳບັດນີ້. ເອົາ ຟ້າວຊັ້ນເນາະ ຝົນກໍຊິຕົກແລ້ວ. ເອົາ ຟ້າວ ກິນເຂົ້າ ມີແຕ່ກິນຂະໜົມ ບໍ່ນັ້ນບໍ່ບຸນໃຫ້. ໂອ້ຍ ກິນເຂົ້າກິນນ້ຳຫຼາຍໆເນາະ. ປ້າ ຝົນຕົກມາແລ້ວປ່ອຍໆ ພີ່ນ້ອງ ຄືຊິເບິດຄືນຢູ່ມື້ແລງນີ້ເນາະ. ໂອ້ ທາງຫວຽດຄືຊິຝົນຕົກປ່ອຍຕະຫຼອດເດ້ພີ່ນ້ອງເນາະ ແຕ່ທາງເຮົານີ້ມາແລ້ວແບບກະໜ່ຳຊຳເມີເຊວເລີຍ ຕຶ້ມໆ ນີ້ໂລດ ໂຍນໃສ່ ໂຍນໃສ່ ຟ້າຝົນກໍໄດ້ເນາະ. ເອົາ ເປັນຂັ້ນຕອນໄປພີ່ນ້ອງເນາະ ບ້ານນ້ອງໃຈດີ. ເອົາ ໂອ້ຍ ນ້ອງໄຊຄືຮ້າຍແທ້ນະ. ນ້ອງໄຊກໍມາພີ່ນ້ອງເນາະ ເຫັນແລ້ວລົດເພິ່ນຈອດຢູ່ກັບ ຫຶ? ເວົ້າຮູ້ ເວົ້າຮູ້ກີ້ນີ້ ເວົ້າຮູ້. ບໍ່ ໄດ້ຍິນແວ່ວໆ. ເວົ້າຫຍັງນະ? ຮູ້ວ່າ ເລື່ອງໂທລະສັບບໍ່? ເວົ້າເລື່ອງໂທລະສັບ. ຢ່າແຫຼະເນາະ. ເຕີເນາະ ຂຽວຄັກອີ່ຫຼີ ອັນສວນນັ້ນນະ ສວນພໍ່ນ້ອງໄກ່ເພິ່ນ. ໄປຊັ້ນ ເຮົາພຸ້ນແຫຼະເນາະ. ຄືວ່າເຫັນແມ່ເຈົ້າຍ່າງຂຶ້ນເຮືອນມື້ກີ້ນີ້. ທາງນ້າບ່າວວ່າຢາກຊື້ຖ້ວຍບ່ວງມາໃຫ້ເຈົ້າເນາະ. ທາງນ້າບ່າວເບິ່ງຄອມເມັນແລ້ວກະແມ່ນຄວາມເພິ່ນພີ່ນ້ອງເນາະ ເອົາໄວ້ສົມທົບເນາະ ຫຼືວ່າເຮັດຢ່າງອື່ນໃຫ້ມັນແລ້ວໃນສ່ວນເຮືອນພີ່ນ້ອງເນາະ ແລ້ວກະຈັ່ງວ່າກັນອີກເທື່ອໜຶ່ງເນາະ. ເອົາຈຸດນີ້ໃຫ້ມັນແລ້ວກ່ອນພີ່ນ້ອງເນາະ ເພາະວ່າຊື້ມາແລ້ວເອົາໄວ້ເຮືອນແມ່ຕູ້ແມ່ນບໍ່? ເຮືອນແມ່ເຖົ້າແມ່ນບໍ່? ບໍ່ ບາງເທື່ອບໍ່ແມ່ເຖົ້າເຮັດກິນຫຍັງ ບາງເທື່ອກໍຕັກຂອງກິນເດ້. ອໍ ເອົາໄວ້ຢູ່ເຮືອນແມ່ເຖົ້າພຸ້ນເນາະ. ໂດຍ. ໂອເຄເນາະ. ຊັ້ນກະອັນນີ້ກະໂຈະໄວ້ກ່ອນ ສຳລັບພີ່ນ້ອງເນາະ. ກະພີ່ນ້ອງມາເບິ່ງໃນຈຸດທີ່ວ່າມັນສຳຄັນ ຈຸດຫຼັກໆເລີຍພີ່ນ້ອງເນາະ. ຖ້ວຍບ່ວງນີ້ກະຫຼັກໆຄືກັນເນາະ. ຖ້າລຸ້ນເບິ່ງນຳກັນຕື່ມອີກເນາະ. ມີຫຼາຍໆ ປະມານຊິປະມານນີ້ແຫຼະ ບານຈອດຈຶກໆ ຫັ້ນ ເກົ້າຕົ້ນເນາະ. 6 ຄູນ 7 ບໍ່ ຫຼື 5 ຄູນ 7 ຈຳໄດ້ຢູ່ບໍ່? 6 ຄູນ 7. 6 ຄູນ 7 ບໍ່? 5 ຄູນ 7 ບໍ່ແມ່ນບໍ່? 6 ຄູນ 7 ຕິ. ແມ່ນບໍ່? ອໍ ໜ້າຈະ 6 ຄູນ 7 ເນາະ. ເອົາ ລຸ້ນເບິ່ງນຳກັນພີ່ນ້ອງເນາະ. ຖ້າບໍ່ເບິ່ງກໍລືມ. ໄດ້ຍິນລຸງເຂົາວ່າ ກູວ່າເຮືອນຊາວລານະ. ອໍ 6 ຄູນ 7 ກໍຊິປະມານສ່ຳນັ້ນແຫຼະເນາະ. ຖ້າວ່າມີລະບຽງນັ່ງປະມານສ່ຳນັ້ນເນາະ. ອັນນີ້ 5 ຄູນ 7 ອັນນະ ມັນໜ້າຊິກວ້າງກວ່ານີ້ໜ້ອຍໜຶ່ງເນາະ. ຄັນວ່າ 6 ຄູນ 7 ດີໃຈເນາະ. ເອົາເນາະ ຄັນຊັ້ນກໍຝາກເຈົ້າຂອບບຸນຂອບຄຸນຜູ້ໃຫຍ່ເນາະ ເບິດທຸກຊ່ອງຫັ້ນແຫຼະເນາະ. ຂອບຄຸນ ຂອບຄຸນ FC ທີ່ເບິ່ງຢູທູບບ່າວເພິ່ງ ທີມງານໝົດທຸກຜູ້ທຸກຄົນ. ຂໍໃຫ້ສຸຂະພາບ FC ແຂງແຮງ ມາໃສໄປໃສກໍຂໍໃຫ້ເບິ່ງລົດເບິ່ງລາງ ແລະ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ ພວກປ້າ ແລະ ພວກລຸງ ຂໍໃຫ້ມີແຕ່ຄວາມສຸກ ມີແຕ່ຄວາມຈະເລີນ ຂໍໃຫ້ລ່ຳໃຫ້ລວຍ ສາທຸ. ສາທຸເນາະ. ໂອ້ ເກັ່ງໆເນາະ. ເກັ່ງອີ່ຫຼີເດ້ ນ້ອງໃຈດີເພິ່ນກໍໄດ້ເນາະ. ເອົາເນາະ ມີແຕ່ລຸ້ນເບິ່ງວັນທີ 27 ບໍ່ລະ 28 ເນາະ 28. ດຽວທາງນ້າບ່າວຊິມາຖ້າຟັງຜົນການຮຽນເດີເນາະ. ເອົາໃຫ້ມັນໄດ້ເລື່ອນຊັ້ນເດີ ແລ້ວກະຍິ້ມມາແຕ່ໄກໂລດເດີ. ຫຼືວ່າຊິໃຫ້ທາງທີມງານໄປເຊຍຢູ່ໜ້າຫ້ອງບໍ່? ບໍ່ເນາະ ມັນກົດດັນເນາະ. ເອົາ ເວົ້າໄດ້ອອກນ້ອງເພິ່ນພີ່ນ້ອງເນາະ ກໍຊິມາຮ່ວມຍິນດີເນາະ. ເອົາເນາະ ແລ້ວກໍມີທາງຜູ້ໃຫຍ່ເນາະ ທາງຝັ່ງໄທບໍ່ ນ້າບ່າວບອກເຈົ້າຕອນນະ. ເພິ່ນວ່າຮຽນຈົບຊັ້ນແລ້ວ ຖ້າວ່າໄດ້ເລື່ອນຊັ້ນ ເພິ່ນຊິມີລາງວັນໃຫ້ນະ. ໄດ້ຍິນຢູ່ເນາະ ນ້າບ່າວກໍຈົນລືມເນາະ ມື້ 1 ວັນພັນກວ່າເລື່ອງ. ຮະ? ຂ້ອຍກໍລືມຄືກັນ. ເນາະ ມີແຕ່ຄົນລືມເບິດ ບາດນີ້ເສັດ ຂ້ອຍກໍລືມພີ່ນ້ອງເນາະ. ຄືກັນ. ເອົາ 100 ວັນພັນກວ່າເລື່ອງ ກໍຈຳອັນສິ່ງໃດບໍ່ໄດ້ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ເອົາ ດຽວທາງນ້າບ່າວຊິໄປຄົ້ນຄວ້າຕື່ມອີກເນາະ ຄົ້ນເບິ່ງອີກວ່າແນວໃດເນາະ. ເອົາ ມັນບໍ່ເປັນຫຍັງດອກເນາະ ຖ້າວ່າຈົບຊັ້ນມາກໍດີໃຈ ໄດ້ກໍດີ ບໍ່ໄດ້ກໍດີ ກໍບໍ່ໄດ້ກໍບໍ່ເປັນຫຍັງເນາະ. ໂດຍ ເດີ ເອົາ ທາງນ້າບ່າວຊິໄປຄົ້ນຄວ້າຕື່ມອີກເດີ ເດີເນາະ. ຈັ່ງໃດກໍໃຫ້ນ້ອງໆທັງສາມຄົນເລື່ອນຊັ້ນ ທັງສີ່ແລ້ວວ່າເນາະ ກັບນ້ອງຫຍັງເກາະ ນ້ອງຂອງນ້ອງແຕງຈິງຫັ້ນນະ. ໂດຍ ທັງສີ່ຄົນ ທັງນ້ອງດາວອນນຳເນາະ ເສັງຈົບຊັ້ນປີນີ້ກໍໃຫ້ຜ່ານຢ່າງສະຫຼຸຍເນາະ. ເອົາ ຊັ້ນພານ້າບ່າວໄປທາງອື່ນກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ໄປ ສະບາຍດີ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເພິ່ງຫຼາຍໆຄືເກົ່າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສະບາຍດີເຈົ້າ.